ວັນນີ້ມາເບິ່ງວິທີແກ້ບັນຫາກ່ຽວກັບການເປີດຄອມປິດຄອມເນາະ. ຜູ້ໃດທີ່ຄອມຊ້າເນາະ ໃນການເປີດປິດ ແລ້ວກະຍັງບໍ່ທັນໄດ້ປ່ຽນເປັນລະບົບ SSD ເນາະ, ດຽວເຮົາມາເບິ່ງນຳກັນເລີຍວ່າວິທີເຮົາຈະຈັດການຈັ່ງໃດເພື່ອໃຫ້ຄອມເຮົາເປີດໄວຂຶ້ນ ແລ້ວກະປິດໄວຂຶ້ນ. ດຽວມາເບິ່ງນຳກັນ ວິທີນຳກັນເລີຍເນາະ. ຫຼັງຈາກທີ່ເປີດຄອມຂຶ້ນມາເນາະ ເຮົາຈະເປັນ PC ບໍ ຫຼືວ່າໂນ້ດບຸກເນາະ ກໍຄືໃຫ້ເຮົາໄປປິດຄ່າ Startup ຂອງລະບົບຄອມເນາະ ກໍຄືມາເຂົ້າທີ່ Task Manager ຂອງເຮົາເນາະ Task Bar ເນາະ ຢູ່ບ່ອນນີ້. ເຮົາສາມາດທີ່ຈະກົດຈຶ້ງເນາະ ຫຼືວ່າຄລິກຂວາເນາະ ຄລິກຂວາ ແລ້ວກໍເລືອກໃສ່ວ່າ Task Manager ຢູ່ນີ້. ໂອເຄ ຈະບອກສອງວິທີເນາະ ສອງວິທີ. ໂອເຄ ຫຼັງຈາກທີ່ເຮົາເຫັນ Task Manager ຂຶ້ນມາເນາະ ເຮົາກໍພຽງແຕ່ໄປປິດເນາະ. ປັດຈຸບັນນີ້ເນາະ ມັນຈະຢູ່ທີ່ Process ເນາະ ຢູ່ໃນເມນູຕົວນີ້ເນາະ Process ຕົວນີ້ແມ່ນກວດເບິ່ງສະເປັກຄອມເນາະ ຕົວນີ້ລະແມ່ນຕົວນີ້ເນາະ ທີ່ເຮົາຈະເຮັດນີ້ Startup ນີ້ເນາະ ນີ້ເນາະ ຕົວ Startup ຕົວທີ່ວ່າເວລາເຮົາເປີດຂຶ້ນມາແລ້ວມັນຈະ run ເນາະ run ໂປຣແກຣມຢູ່ໃນຄອມພິວເຕີຂອງເຮົາເນາະ. ເຫັນບໍ່ ມັນຈະ enable ຢູ່ນີ້ເນາະ enable ມີ disable ເນາະ ແລ້ວກໍ enable ໄວ້. ໂປຣແກຣມໃດທີ່ວ່າເຮົາບໍ່ໄດ້ໃຊ້ເນາະ ຄື OneDrive ເນາະ OneDrive ບໍ Phone Link ບໍ ອີ່ຫຍັງຕ່າງໆ ແຖວນີ້ທີ່ເຮົາບໍ່ໄດ້ໃຊ້ເນາະ ເຮົາກໍສາມາດ ນີ້ເນາະ OneDrive ເຮົາກໍສາມາດ enable ໄດ້ເນາະ ປຶບ ໂອເຄ ເຮົາກໍ disable ປຶບ ມີແຕ່ວ່າໂປຣແກຣມໃດທີ່ເຮົາຕ້ອງການເນາະ ເຮົາກໍມາເປີດໄດ້ເນາະ. ຕົວໃດທີ່ enable ເນາະ ເຮົາກໍ disable ປຶບ ກໍຈະຊ່ວຍເຮັດໃຫ້ຄອມເຮົາໄວຂຶ້ນເນາະ. ດຽວມາເບິ່ງວິທີທີສອງໃນການໃຊ້ shortcut ຫຼືວ່າຄີລັດເນາະ ໃນການເຮັດ ເປີດ Task Manager ນີ້ຂຶ້ນມາ. ສຳລັບຄີລັດນີ້ລະແມ່ນເຮົາກົດ Control Shift ແລ້ວກະ ESC ເນາະ ຫຼືວ່າ Escape ປຶບ ນີ້ເນາະ ນີ້ ກໍຈະໄດ້ໜ້າຕ່າງ Task Manager ຂຶ້ນມາເຊັ່ນດຽວກັນເນາະ. ຈາກນັ້ນແລ້ວກໍມາເລືອກທີ່ບ່ອນ Startup ເນາະ ນີ້ Startup. ໂອເຄ ເຮົາມາລອງປິດເບິ່ງນຳກັນຕື່ມເນາະ ມີ Security Help ບໍ Terminal ຫຼືວ່າ Xbox ເນາະ ພວກໂປຣແກຣມຕ່າງໆເຫຼົ່ານີ້ທີ່ເຮົາບໍ່ໄດ້ໃຊ້ ຫຼືອາດຈະເປັນ IDM ນີ້ເນາະ ທີ່ວ່າເຮົາບໍ່ຕ້ອງການໃຫ້ມັນເປີດເນາະ ເຮົາຢາກເອີ້ນໃຊ້ຍາມໃດກໍໄດ້ເນາະ ຕົວນີ້ ນີ້ເນາະ IDM ເປັນໂປຣແກຣມດາວໂຫຼດ ປຶບເນາະ ໂອເຄ ຖ້າວ່າໃຊ້ເມົາສ໌ກໍຈະຄລິກໃສ່ເລີຍເນາະ ແລ້ວເຮົາກໍ disable ໂອເຄ disable ລຽບຮ້ອຍລະ. ຖ້າຄລິບນີ້ມີປະໂຫຍດກໍຝາກກົດໄລ ກົດແຊ ກົດເຊບຄລິບໄດ້ໄວ້ເນາະ ເພື່ອເອົາໄວ້ໄປໝູນໃຊ້ໃນການໃຊ້ຄອມພິວເຕີຂອງເຮົາໃຫ້ສະດວກຂຶ້ນ ໄວຂຶ້ນເນາະ. ແຕ່ຖ້າທາງທີ່ດີກໍໃຫ້ປ່ຽນເປັນ SSD ເນາະ memory ຕົວນັ້ນຈະຊ່ວຍໃນການເປີດໄວ ແລ້ວກໍໃຊ້ໄດ້ດີຂຶ້ນ. ສຳລັບຄລິບນີ້ກໍຂໍຂອບໃຈ.